ເຈົ້າ, ກັບເຂົ້າມາສູ່ໄລຍະທີສອງນີ້ ເຮົາກໍຈະນຳພາທ່ານໄປຮັບຊົມພາບກິດຈະກຳການເຄື່ອນໄຫວຂອງວິທະຍາໄລຂອງພວກເຮົາ, ເຊິ່ງຈະເປັນໄປແນວໃດນັ້ນ ເຮົາມີພິທີກອນພາກສະໜາມໃຫ້ທ່ານ ຈະນຳພາທ່ານໄປຮັບຊົມພາບບັນຍາກາດ. ເອົາເປັນວ່າເຮົາໄປຮັບຊົມພ້ອມໆກັນ. ສະບາຍດີທ່ານຜູ້ຊົມທຸກທ່ານ, ມື້ນີ້ເນາະ ທາງວິທະຍາໄລລັດຕະນະບໍລິຫານທຸລະກິດ ເຮົາກໍໄດ້ມາຢູ່ທີ່ໂຮງຮຽນ ມສ ໂພນງາມ ແຫ່ງນີ້ ແລ້ວມື້ນີ້ກະເປັນໂອກາດດີ ໂດຍທີ່ໂຮງຮຽນໄດ້ມາມອບອຸປະກອນການສຶກສາ ແລະກະເຄື່ອງກິລາ ເພື່ອຊຸກຍູ້ໂຮງຮຽນ ມສ ໂພນງາມ ຢູ່ແຫ່ງນີ້. ເຊິ່ງວ່າຈະເປັນຈັ່ງໃດ ພວກເຮົາໄປຮັບຊົມພ້ອມໆກັນເລີຍ. ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ນຳເອົາອຸປະກອນການກິລາ ແລະ ອຸປະກອນການຮຽນການສອນ ເພື່ອຊຸກຍູ້ຊ່ວຍເຫຼືອໂຮງຮຽນມັດທະຍົມສົມບູນໂພນງາມ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 23 ພຶດສະພາຜ່ານມານີ້ ຢູ່ທີ່ເດີ່ນໂຮງຮຽນ ມສ ໂພນງາມ, ໂດຍການເຂົ້າຮ່ວມຂອງທ່ານ ສົມເພັດ ລັດຕະນະສິມ ປະທານອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ, ທ່ານອາຈານ ຄຳເຜີຍ ສີວົງໄຊ ຜູ້ອຳນວຍການໂຮງຮຽນມັດທະຍົມສົມບູນໂພນງາມ, ທ່ານອາຈານ ສຸລິເດດ ເລຂາພັກໂຮງຮຽນ ມສ ໂພນງາມ, ມີຄະນະອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ທ່ານ ສົມເພັດ ລັດຕະນະສິມ ປະທານອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ຂຶ້ນກ່າວມອບອຸປະກອນການຮຽນການສອນ ແລະ ເຄື່ອງກິລາ, ພ້ອມທັງໂອ້ລົມຄູອາຈານ ແລະ ນັກຮຽນ ມສ ໂພນງາມ. ມື້ນີ້ຂ້າພະເຈົ້າເອງກໍຮູ້ສຶກມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີໂອກາດໄດ້ມາຢ້ຽມຢາມໂຮງຮຽນມັດທະຍົມສົມບູນໂພນງາມເນາະ ແລ້ວກໍໄດ້ຮັບການຕ້ອນຮັບມີຄວາມອົບອຸ່ນທີ່ດີ. ອັນນີ້ກໍຖືວ່າເປັນຄະນະອາຈານ ແລ້ວກໍນັກສຶກສາ ໂດຍສະເພາະກໍເປັນອະດີດນັກຮຽນຢູ່ໃນນີ້ເນາະ ທີ່ໄດ້ມາຢ້ຽມຢາມໂຮງຮຽນ ມສ ໂພນງາມ. ອັນນີ້ພວກເຮົາກໍໄດ້ຮັບຂໍ້ມູນຂ່າວສານ ໂດຍສະເພາະກະບັນດານັກຮຽນທີ່ຮຽນຈົບຈາກ ມສ ໂພນງາມນີ້ ໄດ້ໄປຮຽນຢູ່ໃນວິທະຍາໄລລັດຕະນະບໍລິຫານທຸລະກິດ ແລະ ເຖິງຈະໄປຮຽນຢູ່ໃນໃກ້ຫຼືໄກ ກະຄວາມຄິດຮອດຄິດເຖິງຂອງນັກຮຽນດັ່ງກ່າວກະຍັງມີຢູ່ເນາະ. ນອກຈາກນັ້ນ ພວກເຮົາກະໄດ້ມີຂອງຕ້ອນຂອງຝາກເນາະ ມາໃຫ້ແກ່ບັນດານ້ອງນັກຮຽນຂອງມັດທະຍົມ ມສ ໂພນງາມນີ້ ກໍມີເຄື່ອງກິລາ ເຄື່ອງນຸ່ງກິລາກໍໜຶ່ງທີມເນາະ ຊຸດໜຶ່ງ ມີບານເຕະ ບານສົ່ງ ມີກະຕໍ້ ແລ້ວກໍມີອຸປະກອນຮັບໃຊ້ຫ້ອງການສຳລັບໃຫ້ ມສ ໂພນງາມພວກເຮົາ. ອັນນີ້ກໍເປັນເຄື່ອງຕ້ອນຂອງຝາກທີ່ເອົາມາຝາກທາງບັນດາໂຮງຮຽນ ມສ ໂພນງາມຂອງພວກເຮົາ. ແລ້ວພວກເຮົາມາເທື່ອນີ້ກໍຖືວ່າເປັນເທື່ອທຳອິດ ແລ້ວກໍຄິດວ່າຈະບໍ່ແມ່ນເທື່ອສຸດທ້າຍເນາະ, ມາແບບນີ້ກໍຈະທ່ຽວມາເລື້ອຍໆຫັ້ນແຫຼະເນາະ ເມື່ອມີໂອກາດ. ສະນັ້ນ ວິທະຍາໄລລັດຕະນະບໍລິຫານທຸລະກິດນີ້ກໍເປັນວິທະຍາໄລໜຶ່ງ ທີ່ທຳໜ້າທີ່ສ້າງບຸກຄະລາກອນໃຫ້ກັບປະເທດຊາດ ແລ້ວກໍມີຜົນງານໃນການສ້າງບຸກຄະລາກອນໃຫ້ແກ່ປະເທດຊາດ ໃຫ້ແກ່ພັກແກ່ລັດ ໃຫ້ແກ່ສັງຄົມ ແລະ ຜູ້ທີ່ຈົບອອກໄປກະຜູ້ທີ່ໄດ້ປະກອບສ່ວນນຳການຈັດຕັ້ງຂອງພັກຂອງລັດ ນຳອົງການຈັດຕັ້ງສາກົນ ຫຼື ເປັນນັກທຸລະກິດປະສົບຜົນສຳເລັດໃນໜ້າທີ່ວຽກງານເນາະ ແບບມີຄວາມຍືນຍົງວ່າຊັ້ນຊະ. ອັນນີ້ກະຖືວ່າເປັນສະຖາບັນໜຶ່ງທີ່ມີສ່ວນຮ່ວມໃຫ້ແກ່ການສ້າງຊັບພະຍາກອນໃຫ້ແກ່ປະເທດຊາດ ແລະກະເປັນສະຖາບັນທີ່ພາກລັດເນາະ ໃຫ້ຄວາມໄວ້ເນື້ອເຊື່ອໃຈ ຫຼືວ່າມີຫຍັງກະຮຽກຮ້ອງໃຫ້ແກ່ວິທະຍາໄລລັດຕະນະປະກອບສ່ວນ ບໍ່ວ່າງານລະດັບຊາດ ຫຼືວ່າລະດັບສາກົນເນາະ. ອັນນີ້ກໍແມ່ນນັກສຶກສາໄດ້ເຂົ້າຮ່ວມໃນການຮັບໃຊ້ຢູ່ໃນງານທີ່ສຳຄັນໆດັ່ງກ່າວ ຜ່ານມາຫຼາຍໆເນາະ ຫຼາຍໆຄັ້ງ. ແລ້ວກໍນັກຮຽນນັກສຶກສາທີ່ຮຽນຢູ່ໃນຫັ້ນກໍໄປເສັງເນາະ ກໍໄດ້ຜົນງານເປັນນັກສຶກສາທີ່ດີເດັ່ນ ບໍ່ວ່າຢູ່ໃນລະດັບປະເທດບໍ ຫຼືລະດັບພາກພື້ນອາຊຽນ ເຂົາເຈົ້າໄປແຂ່ງຂັນ ກໍໄດ້ຕິດອັນດັບມາຕະຫຼອດ. ອັນນີ້ກໍຖືວ່າເປັນຄວາມຕັ້ງໃຈຂອງຄະນະອາຈານທີ່ສອນ ແລ້ວກໍແມ່ນນັກສຶກສາທຸກຄົນມີສ່ວນຮ່ວມນະ ໄດ້ຕັ້ງໜ້າຕໍ່ການສຶກສາຮ່ຳຮຽນຮ່ວມກັນ ແລະເພື່ອໃຫ້ກາຍເປັນຊັບພະຍາກອນອັນປະເສີດໃຫ້ແກ່ປະເທດຊາດ ເປັນລູກຫຼານທີ່ດີໃຫ້ແກ່ພໍ່ແມ່ເນາະ ໃຫ້ແກ່ຄູອາຈານ. ອັນນີ້ກໍຖືວ່າເປັນສິ່ງທີ່ພວກເຮົາໄດ້ສະສົມ ແລະກໍໄດ້ສ້າງມາໃນໄລຍະຜ່ານມາໃນໄລຍະ 40 ກວ່າປີ. ອຸປະກອນການຮຽນການສອນ ແລະ ເຄື່ອງກິລາ ທີ່ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ນຳມາຊຸກຍູ້ຊ່ວຍເຫຼືອໂຮງຮຽນ ມສ ໂພນງາມໃນຄັ້ງນີ້ ປະກອບດ້ວຍເຄື່ອງຮັບໃຊ້ຫ້ອງການຈຳນວນໜຶ່ງ ແລະ ຊຸດເຄື່ອງຫຼິ້ນກິລາ, ກະຕໍ້ຫວາຍ, ບານເຕະ, ບານສົ່ງ, ຕາໜ່າງ ແລະ ອື່ນໆ, ເຊິ່ງລວມມູນຄ່າທັງໝົດ 4,500,000 ກີບ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ໃຫ້ກຽດຈາກທ່ານ ເສຍສະຫຼະເວລາ, ເສຍປັດໄຈ ຊ່ວຍຊຸກຍູ້ໂຮງຮຽນຂອງຂ້າພະເຈົ້າ. ຂ້າພະເຈົ້າຈະນຳໃຊ້ອຸປະກອນດັ່ງກ່າວນີ້ເຂົ້າໃນວຽກງານຕົວຈິງ. ຄິດວ່າອຸປະກອນດັ່ງກ່າວນີ້ຈະເປັນຜົນງານອັນໃຫຍ່ຫຼວງແກ່ພວກເຮົາໃນອະນາຄົດຂ້າງໜ້າ ແລະ ຂໍຈາລຶກຜົນງານອັນນີ້ໄວ້ຊົ່ວກາລະນານ. ມສ ໂພນງາມນີ້ ເບື້ອງຕົ້ນບໍ່ແມ່ນຢູ່ບ່ອນນີ້ເນາະ, ຢູ່ໂຮງຮຽນປະຖົມໂພນງາມ ມີພຽງສີ່ຫ້ອງນະ, ຍ້າຍມາຈາກໂຮງຮຽນມັດທະຍົມດົງບັງ 1997 ແລະ ມີຄູທັງໝົດເຈັດຄົນ, ມີນັກຮຽນຢູ່ 147 ຄົນ, ໃຊ້ອາຄານຮຽນປະຖົມໂພນງາມຮຽນໄລຍະນັ້ນ. ມີຄູເຈັດຄົນ, ມີປະລິນຍາຕີສອງຄົນ, ຊັ້ນກາງຫ້າຄົນ ແລະ ນັກຮຽນ 147 ຄົນຫັ້ນ ມີຄົນມົ້ງນີ້ 95 ຄົນ. ເວລານັ້ນລະແມ່ນຂ້າພະເຈົ້າກໍໄດ້ເວົ້າກັບນາຍບ້ານ ຂໍດິນຕອນນີ້ສ້າງໂຮງຮຽນມັດທະຍົມນະ. ເບື້ອງຕົ້ນໃນປີ 2000 ເຮົາຍ້າຍມາຢູ່ນີ້ນີ້ ໂຮງຮຽນຍັງແມ່ນຝາໄມ້ເຮ້ຍ, ບັນດານ້ອງນຸ່ງທັງຫຼາຍ, ອາຈານ, ເລື່ອງຈິງເນາະ, ຝາໄມ້ເຮ້ຍ ມຸງດ້ວຍຫຍ້າ, ຝົນຕົກກໍແລ່ນເລີຍເວີຍ, ຮຽນບໍ່ໄດ້ເດ້ນະ. ຂັ້ນເທິງມາເຫັນໂຮງຮຽນຂ້າພະເຈົ້າ ແລ້ວເພິ່ນກໍເຫັນໃຈສ້າງໃຫ້ຂ້າພະເຈົ້າ. ຈາກປີ 2000 ມາຮອດມື້ນີ້ເປັນ 2017 ແລະ ຄູອາຈານພວກເຮົານີ້ ດຽວນີ້ມີ 49 ຄົນ, ຍິງ 13 ຄົນ, ປະລິນຍາຕີນີ້ 23 ຄົນ. ນັບມື້ນັ້ນມາຫາມື້ນີ້ ປະລິນຍາຕີ 23 ຄົນແລ້ວນະ. ແລ້ວຄູມົ້ງນີ້ກໍມີຮອດ 25 ຄົນ. ຄູກໍຫຼາຍມົ້ງ, ນັກຮຽນກໍຫຼາຍ. ນັກຮຽນມາຮອດມື້ນີ້ 870 ຄົນ, ຍິງ 422 ຄົນ. ໃນນັ້ນຄົນມົ້ງ, ນັກຮຽນມົ້ງນີ້ມີຢູ່ 703 ຄົນ, ຍິງ 312 ຄົນ. ມາຮອດເວລານີ້ ນັກຮຽນເຮົາມີຢູ່ 23 ຫ້ອງນະ, 23 ຫ້ອງ. ດັ່ງນັ້ນ ຫວ່າງກີ້ນີ້ ຫວ່າງເດືອນ 9 ພວກເຮົາກໍໄດ້ຮັບທຶນການສຶກສາຈາກກະຊວງສຶກສາຕັ້ງຫຼັງໃໝ່. ດັ່ງນັ້ນ ມາເຖິງເວລານີ້ ນັ້ນແມ່ນສະພາບການໂດຍຫຍໍ້ໆຂອງໂຮງຮຽນພວກເຮົາ ວ່າການປຸກສ້າງຂຶ້ນມາດ້ວຍວິທີໃດ, ກໍແມ່ນທຶນສົມທົບລະຫວ່າງລັດ ແລະ ປະຊາຊົນຊ່ວຍກັນເຮັດ. ມີແຕ່ຫຼັງໃໝ່ໆທີ່ເຮັດມາ ໂຮງຮຽນນີ້ແມ່ນຂອງລັດຖະບານເຮັດໃຫ້ໂດຍກົງ. ດັ່ງນັ້ນນີ້ ອີກເທື່ອໜຶ່ງ ຄິດວ່າໃນອະນາຄົດ ພວກເຮົາ ຂ້າພະເຈົ້າ ຄູອາຈານທັງໝົດ ຈະພະຍາຍາມສຶກສານັກຮຽນພວກເຮົານີ້ ພາຍຫຼັງຮຽນຈົບ ມ.7 ແລ້ວ ຕ້ອງຊອກຫາວິຊາຊີບທີ່ແນ່ນອນ. ການນຳເອົາອຸປະກອນການຮຽນການສອນ ຫຼື ເຄື່ອງຫຼິ້ນກິລາມາຊຸກຍູ້ຊ່ວຍເຫຼືອຄັ້ງນີ້ ກໍເພື່ອເປັນການຊຸກຍູ້ສົ່ງເສີມໃຫ້ຄູອາຈານ ກໍຄືນ້ອງໆນັກຮຽນ ໄດ້ມີອຸປະກອນທີ່ຄົບຖ້ວນເຂົ້າໃນການຮຽນການສອນ. ພ້ອມນັ້ນຍັງມີອຸປະກອນການກິລາທີ່ໃຫ້ນັກຮຽນໄດ້ມີໂອກາດຫັນມາຫຼິ້ນກິລາເພື່ອສຸຂະພາບ, ເຊິ່ງກໍແມ່ນໜຶ່ງໃນຫ້າຫຼັກມູນການສຶກສາ ກໍຄືພະລະສຶກສາ ທີ່ເປັນນະໂຍບາຍສົ່ງເສີມການສຶກສາຂອງກະຊວງສຶກສາທິການ ແລະ ກິລາວາງອອກ. ຕໍ່ໄປກໍແມ່ນການທີ່ຈະໄດ້ສະແດງສິລະປະຈາກວິທະຍາໄລລັດຕະນະບໍລິຫານທຸລະກິດ ຮ່ວມກັບໂຮງຮຽນ ມສ ໂພນງາມ ເປັນຈັ່ງໃດກໍຂໍເຊີນທຸກທ່ານໄປຮ່ວມຊົມກັນໄດ້. ອາຊີບນີ້ ວິໄສທັດໃຫຍ່ ສ້າງໃຫ້ເປັນຈິງແທ້ນີ້ ເພື່ອຄວາມເຂັ້ມແຂງຮັ່ງມີ ພ້ອມສາມັກຄີກ້າວໄປ. ອາຊຽນກ້າວໄປ ອາຊຽນກ້າວໄປ ພວກເຮົາກ້າວໄປ ພວກເຮົາກ້າວໄປ ໃກ້ຊິດຈິງໃຈ ໃກ້ຊິດຈິງໃຈ ຮ່ວມໃຈສ້າງສາ ຮ່ວມໃຈສ້າງສາ ເທົ່າທຽມເສີມສ້າງ ເທົ່າທຽມເສີມສ້າງ ເມືອງບ້ານພັດທະນາ ເມືອງບ້ານພັດທະນາ ເພື່ອຊາດເມືອງໃດແທ້ນາ ອາຊຽນເຊື່ອມໂຍງຜູກພັນ ຈັບມືປະສານ ສານມິດໄມຕີ ເພື່ອຄວາມສາມັກຄີ ທີ່ມີຜູກພັນ ເຮົາພ້ອມກັນເດີນ ສ້າງເສີມຮ່ວມກັນ ເພື່ອອາຊຽນນັ້ນ ພ້ອມກັນສີໄລຖາວອນ. Warmly welcome with all our heart. The 28 and 29 ASEAN Summit. The Champa Posap in Vientiane, capital of Laos. Oh, Laos, we proud to be part of ASEAN. ASEAN Chairman, ASEAN Unity. We become one cohesive community. We turn our vision into reality. For the prosperity as we rise in harmony. Let's go ASEAN. Let's go ASEAN. Together we shine. Together we shine. Together we grow. Together we grow. We stand side by side. We stand side by side. For our nation. For our nation. For the integration. For the integration. For happiness. For the people of ASEAN. Let us join hands in hand. We build, we stand, together we stand. We strive for success for our community. For a better future for ASEAN, for us. ເຈົ້າ, ນັ້ນກໍແມ່ນລາຍການທີ່ສະແດງຂອງນັກສຶກສາທີ່ມາຈາກວິທະຍາໄລລັດຕະນະບໍລິຫານທຸລະກິດ ແລະ ໄດ້ມາຮ່ວມກັບນັກຮຽນຢູ່ທີ່ ມສ ໂພນງາມແຫ່ງນີ້. ມາຮອດນີ້ ປາເຊຍທໍ ຂໍລາທ່ານຜູ້ຊົມໄປກ່ອນ. ຂໍເຊີນພົບກັບພິທີກອນຢູ່ທາງຫ້ອງສົ່ງໄດ້. ສະບາຍດີ. ເຈົ້າ, ນັ້ນກໍແມ່ນຂ່າວຄາວ ແລະ ກິດຈະກຳການເຄື່ອນໄຫວຂອງວິທະຍາໄລລັດຕະນະບໍລິຫານທຸລະກິດພວກເຮົາ ທີ່ໄດ້ນຳມາສະເໜີໃຫ້ທ່ານໃນອາທິດນີ້. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການລັດຕະນະສຶກສາ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ.